ກໍຄິດຢູ່ບໍ່ ວ່າຊິມີທີ່ມີທາງແບບນີ້? ບໍ່ເຄີຍ. ບໍ່ເຄີຍເລີຍເນາະ. ໂດຍ ບໍ່ເຄີຍຄິດ ແລ້ວກະຈົນມາຮອດຈຸອ້າຍເຂົ້າມາ ຮູ້ລະ ເຂົ້າມາຮູ້ຈຸອ້າຍນຳ ຈຸອ້າຍກໍມາຖ່າຍຄລິບນີ້ລະ ຈຶ່ງແບບ ຈຶ່ງໄດ້ຄິດ ເພາະວ່າຈຸອ້າຍບອກວ່າຊິຊື້ດິນຕອນນີ້ໃຫ້ເດີ ແລ້ວກໍຄິດ ດີໃຈຕະຫຼອດ ດີໃຈຄູ່ມື້ ກໍພາວະນາ ດີໃຈ ເຮົາລຸ້ນຄູ່ມື້ຕິ. ໂດຍ ລຸ້ນຄູ່ມື້ ລຸ້ນຕັ້ງແຕ່ຍັງບໍ່ໄດ້ພຸ້ນນະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມ ເພີ່ມເຕີມຄືເຂົ້າມາຫາທາງນ້ອງປັອບເພິ່ນພີ່ນ້ອງເອີຍເນາະ ຫຼັງຈາກທີ່ຊື້ທີ່ຊື້ທາງເນາະ ໃຫ້ເພິ່ນແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ ທາງທີມງານເມື່ອວານນີ້ພີ່ນ້ອງເອີຍເນາະ ຖືວ່າ ໂອ້ ຄຶກຄື້ນຂະໜາດເນາະ ຊື້ທີ່ໃຫ້ນ້ອງປັອບພີ່ນ້ອງເອີຍ ມື້ນີ້ກະມາຖືກຈັງຫວະນ້ອງເພິ່ນຖາງປ່າຖາງນີ້ແຫຼະພີ່ນ້ອງ ບ່ອນທີ່ໃໝ່ເພິ່ນນີ້ແຫຼະເນາະ. ເອົາ ໄປເບິ່ງໄປຊົມນຳກັນ ດຽວໄປຫານ້ອງປັອບກ່ອນພີ່ນ້ອງ. ພີ່ນ້ອງເອີຍເນາະ ຢູ່ໃສເດ້ນ້ອງປັອບ? ໂອ້ ຢູ່ພຸ້ນບາດນີ້ເນາະ ຖາງເຕັມທີ່ເລີຍ ບາດເປັນຂອງຕົວເອງ. ມຸມນີ້ເພິ່ນກະຖາງໄດ້ຫຼາຍເຕີບແລ້ວ. ຕົ້ນກ້ວຍນີ້ສົງໄສເພິ່ນຊິປະມ້ຽນກ່ອນບໍ່ ຫຼືວ່າແນວໃດເນາະ? ພີ່ນ້ອງເອີຍ ໄປ ດຽວໄປຫາທາງນ້ອງເພິ່ນກ່ອນ. ໂອ້ ລະວັງໄດ໋ ຕັດສາຍໄຟເຂົາເຈົ້າໄດ໋ຫາ ບໍ່ແມ່ນບໍ່? ຫຼືວ່າສາຍໄຟ? ບໍ່ແມ່ນ. ສະບາຍດີ ສະບາຍດີນ້ອງ. ໂດຍ. ໄປໃສນ້ອງເຈົ້າເດ້? ນ້ອງໄປຮຽນເບິດແລ້ວ. ໝໍນ້ອຍນັ້ນນະ? ໝໍນ້ອຍນ້ອງຫຼານບໍ ຢູ່ເຮືອນຍ່າຂ້ອຍ ແຕ່ວ່າເພິ່ນຍ່າງໄປຫຼິ້ນແລ້ວບໍ່ຈັກ. ນີ້ໆ ເອົາໄວ້ໃຫ້ລາວແດ່ ເອົານີ້. ໂດຍ ຂອບໃຈເດີ. ໝາກອັນນັ້ນ ໝາກ ກຽງກັບແອັບເປິ້ນ. ຮູ້ຈັກຢູ່ເນາະ. ໂດຍ. ໝາກແອັບເປິ້ນ ກໍບໍ່ຮູ້ວ່າຊິແຊບຫຼືບໍ່ ແອັບເປິ້ນ ກໍຄືຊິແຊບຢູ່ດອກເນາະ ຄິດວ່າ. ໂດຍ. ເອົາໄວ້ກ່ອນກໍໄດ້ ເອົາຫ້ອງນ້ອງເຈົ້າມາກ່ອນກໍໄດ້ ຫຼືວ່າແນວໃດກໍ. ແລ້ວ. ໂອ້ ພີ່ນ້ອງເອີຍເນາະ ຕົ້ນນີ້ນະ ມັນເປັນຕົ້ນຫຍັງນີ້ປັອບ? ບໍ່ຮູ້ຈັກຊື່. ບໍ່ຮູ້ຈັກຊື່ບໍ່? ໂດຍ. ແຕ່ວ່າຕົ້ນນີ້ກໍງາມເນາະ. ແມ່ນບໍ່? ຕ່າງອັນນີ້ແບບມັນກໍງາມ ແບບມັນ ແບບອັນນັ້ນຫຼາຍເດ້. ບໍ່ ມັນຄືຕົ້ນອີ່ຫຍັງເດ້? ຂ້ອຍບໍ່ຮູ້. ມັນມີໝາກບໍ່? ບໍ່ມີ. ບໍ່ ຄະແນນວ່າບໍ່ມີໝາກກໍ ແດນນີ້ມັນຮອດໝ່ອງນີ້ເນາະ ເມື່ອວານນີ້ ໂດຍ ມັນມາແບບໂຄ້ງໆແບບນີ້ພີ່ນ້ອງ. ໂດຍ. ແຕ່ວ່າໝ່ອງນີ້ນີ້ ມັນບໍ່ໄດ້ຊື່ແບບນີ້ເດ້ພີ່ນ້ອງເອີຍ ມັນຊິແບບໂຄ້ງໆ ໂຄ້ງມຸມນັ້ນເລີຍ ມັນເປັນສີ່ຫຼ່ຽມຈັດຕຸລັດເນາະ. ໂດຍ. ເຈົ້າເຄີຍຮຽນບໍ່ ສີ່ຫຼ່ຽມຈັດຕຸລັດນະ? ບໍ່ຮູ້ນະ. ເອົ້າ ມັນຊິເປັນແບບວ່າ ສົມມຸດວ່າເຮົາວາດມາແຕ່ພຸ້ນ ຂີດຍາວໆມາຈຶກ ແລ້ວກະເຮົາກໍມາເຮັດໝ່ອງນີ້ ຈຶກ ຈຶກ ແລ້ວກໍໄປພຸ້ນ ແລ້ວກໍສຽງຂຶ້ນພຸ້ນຫັ້ນນະ. ໂດຍ. ບ້ານເຈົ້າຮ້ອງຕົ້ນຫຍັງນີ້? ອີ່ຫຍັງ? ໂດ. ຮະ? ເປັນພາສາລາວກໍເປັນສັງ ຕົ້ນສັງ. ບໍ່ແມ່ນ. ບ້ານຂ້ອຍເອີ້ນນະ. ບ້ານອ້າຍຮ້ອງວ່າຕົ້ນໝາກເຍົານີ້ນະ. ຕົ້ນໝາກເຍົາ ເວລາເຮົາເປັນແຜເປັນຫຍັງນີ້ ເປັນແຜໃນໝ່ອງນີ້ນີ້ ເຂົາເຈົ້າວ່າເປັນ ອັນນີ້ເຂົາເຈົ້າເອົາຢາງມັນນີ້ ເອົາ ແມ່ນບໍ່? ໃສ່ ເອົາໃສ່ມັນຫາຍ. ໂດຍ ພີ່ນ້ອງເອີຍເນາະ. ເມື່ອວານນີ້ຮອດມຸມນະບໍ່ ປັອບ? ຮະ? ມຸມໝ່ອງລາວອັນນ່າ ລູກຫັ້ນລະຫວາ? ແມ່ນ ເຂົ້າໄປຢູ່ໃນເລີຍ. ເຂົ້າໄປຢູ່ໃນເນາະ. ໂດຍ. ເຂົ້າໄປຢູ່ໃນເລີຍ. ເອົາ ສະແດງວ່າ ອັນນີ້ເຈົ້າກໍສາມາດກິນໄດ້ຕົວະນີ້ ຂອງໃຜປູກນີ້? ອັນນີ້ກະຂອງບໍ່ໄດ້ ຂອງນ້າບ່າວເຮົາ. ຂອງນ້າບ່າວເຈົ້າປູກບໍ່? ໂດຍ. ໂອ້ ເປັນໝາກຫຼາຍແທ້ເດ້ນີ້ເນາະ. ໂດຍ. ແມ່ນໝົດເລີຍພີ່ນ້ອງ ນຳໝາກນັດ. ໂດຍ. ໂອ້ ນັ້ນໝາກໜີ. ຮະ? ໝາກໜີນັ້ນນະ. ແມ່ນບໍ່? ແມ່ນ ກິນນີ້ ໂອ້ ຫວານຂະໜາດເດ້ນີ້. ຫວານບໍ່? ໂອ້ ຫວານຄັກເດີ. ຊິຊື້ຈົ່ງໃຫ້ອ້າຍເດ້ ຊິເອົາໄວ້ໃຫ້ອ້າຍ. ນີ້ ຫວານໆ ນີ້ມານີ້ນະ ແມ່ນໝົດເລີຍ ປໍ ຫຼາຍອີ່ຫຼີ. ແມ່ນບໍ່? ຊິຈົ່ງໃຫ້ຈຸອ້າຍໜ່ວຍໜຶ່ງເດີ. ຈົ່ງແມ່ນໂລດ ດຽວຊິຊື້ເອົາ. ບໍ່ຊື້ກໍໄດ້ ຢາກໃຫ້. ແມ່ນບໍ່ເຮີ້ຍ? ໂດຍ. ແມ່ນຫຍັງຊະນີ້ ຜັກຄະບໍ່? ຜັກຄະ. ໂອ້ ຜັກເນົ່າ. ຜັກເນົ່າ. ລາວປູກ ພີ່ນ້ອງ ປູກຫຼາຍແລ້ວກໍໄດ້ກິນເນາະ. ໂດຍ. ແຕ່ວ່າດິນອັນນີ້ຖືວ່າໂອເຄເນາະ ປູກໝາກນັດນີ້ ໄດ້ ໄດ້ງາມ ພີ່ນ້ອງເອີຍ. ໂດຍ ເນາະ. ໝາກໃຫຍ່ພໍສົມຄວນຢູ່. ໂດຍ. ປະມານເດືອນໃດ ເດືອນ 7 ເດືອນ 8 ເພາະວ່າຈະຊິໄດ້ກິນອັນນີ້. ໂດຍ ດົນເຕີບ. ດົນເຕີບຢູ່ເນາະ. ຢາກໄດ້ໜ່ວຍໃດລະ ຊິຈົ່ງໄວ້ໃຫ້. ເອີ ຈົ່ງແນ່ນອນ. ແມ່ໄປໃສ? ແມ່ໄປດອງ. ໄປດອງບໍ່? ໂດຍ ໄປດອງ ແລ້ວໄປຊ່ອຍງານດອງເພິ່ນຢູ່ບ້ານຕາແຫ ເພາະວ່າທາງນ້າສາວຄືນີ້ໄປບໍ່ໄດ້ ເພາະວ່າຍັງຕິດລູກນ້ອຍເດ້. ແຕ່ທາງອ້າຍເພິ່ນ ລູກອ້າຍເພິ່ນເອົາຜົວ. ເອົາຜົວຢູ່ໃສ? ບ້ານຕາແຫ. ໂດຍ ເອົາຜົວຄົນບ້ານຕາແຫ ເອົາຜົວຢູ່ບ້ານວັງເວັງ. ເອີ ຫາກໍກິນດອງບໍ່? ເຂົາເຈົ້າແຕ່ງ ເຂົາເຈົ້າຂໍກັນແຕ່ດົນແລ້ວບໍ່? ບໍ່ ຂໍດົນແລ້ວ ແລ້ວກະຫາເງິນໄດ້ແລ້ວກະແຕ່ງ. ອໍ ເຈົ້າທາງຈັກບ່ອນແຫຼະ? ບ່ອນນີ້ກັບບ່ອນ ສອງບ່ອນນີ້. ເມື່ອຄືນນີ້ນອນຫຼັບຢູ່ບໍ່? ຫຼັບເຕັມອີ່ມ ບໍ່ໄດ້ຄິດຫຍັງເລີຍ. ສະບາຍຕິບາດ? ສະບາຍ ຄິດວ່າໂລ່ງອົກແລ້ວ. ໄດ້ທີ່ແລ້ວເນາະ. ໂດຍ. ຖືວ່າໂລ່ງອົກໄປແລ້ວຕິ? ໂດຍ. ໂອ້ ຄັກແລ້ວຊະເນາະ. ໂດຍ. ຍັງເຫຼືອແຕ່ນີ້ແຫຼະພີ່ນ້ອງ ສະພາບ. ໂດຍ. ເນາະ ຈັກຊິຈັ່ງໃດແຫຼະອັນນີ້. ມື້ນັ້ນຫັ້ນໝູ່ຂ້ອຍຂຶ້ນເຮືອນນີ້ ແລ້ວເພິ່ນກໍຈັບບ່ອນປະຕູຂ້າງໆນີ້ບາດມືເພິ່ນ. ໃຜ? ຄົນໃດ? ນ້ອງລຽງ. ອໍ ສາວລຽງບໍ? ໂດຍ. ລາວຈັບສັງກະສີບໍ? ໂດຍ ແບບລາວຈັບແບບນີ້ຊື່ໆນະ ແລ້ວແບບນີ້ເພິ່ນຈະອອກ ແລ້ວເພິ່ນກໍຈັບແບບນີ້ແຫຼະ ບາດມື. ຈັບຊື່ໆກໍບາດມື ຄືວ່າແລ້ວມັນຄົມເນາະ. ໂດຍ. ຂ້ອຍຈົນຢ້ານ ຂ້ອຍບອກວ່າ ຂໍໂທດເດີ. ເລືອດອອກ ເລືອດອອກບໍ? ອອກໜ້ອຍດຽວ ແຕ່ວ່າບາດມືເພິ່ນກະ ບາດເລິກເຕີບຕິ? ກະບໍ່ໄດ້ເລິກເຕີບປານໃດ ແຕ່ວ່າເລືອດອອກບໍ່ໄດ້ຫຼາຍ ກະຖືວ່າເຮົາຢ້ານແລ້ວ. ໝູ່ຂຶ້ນເຮືອນ. ເຈົ້າເປັນຄົນຢ້ານບໍ? ຂ້ອຍຢ້ານ. ເຈົ້າເປັນຄົນຢ້ານອັນນັ້ນບໍ? ເລືອດບໍ? ໂດຍ ກະຢ້ານຢູ່ ແຕ່ກີ້ຂ້ອຍຍັງນ້ອຍຫັ້ນ. ດຽວນີ້ຫັ້ນບໍ່ຄ່ອຍຢ້ານແລ້ວ ເພາະວ່າມັນຊິນ ເພາະວ່າເຄີຍບາດແລ້ວມືຫັ້ນ. ແຕ່ແຕ່ກີ້ຫັ້ນແບບເຮົາໄປໄຮ່ ແລ້ວໄປຖາງໄຮ່ນຳແມ່ ແລ້ວເຮົາເຮັດແບບນີ້ແລ້ວຖືກຂາແມ່ຢູ່ບ່ອນນີ້ ຖືກບໍ່ໄດ້ຫຼາຍໜ້ອຍ ແຕ່ວ່າເລືອດຫຼາຍແຮງ ຂ້ອຍແລ່ນໜີ. ບໍ່ ໃຜເປັນຄົນເຮັດ? ເຈົ້າເປັນຄົນເອົາ? ໂດຍ ເພາະວ່າ ແບບວ່າມັນມີແບບພວກອັນຕົ້ນໄມ້ແບບນີ້ບໍ? ໂດຍ ແຕ່ແບບເຮົາບໍ່ເຫັນຮອດທາງຈັ່ງຊີ້ນະ ແບບເຮົາຊິຖາງໄຮ່ແລ້ວແບບນີ້ ແມ່ເຮົາໄປກ່ອນ ເຮົາບໍ່ທັນເຫັນ ເຮົາຟັດແບບນີ້. ເຈົ້າກໍເລີຍຊິດ ເອົາຜ້າຊິດແບບນີ້. ໂດຍ. ເປັນຜ້າອັນຄໍແບບນີ້ບໍ? ໂດຍ ຜ້າແບບນີ້ ແຕ່ວ່າຖືກໜ້ອຍດຽວ. ຖືກໝ່ອງອັນ ໂດຍ ໝ່ອງສົ້ນນ່ອງລາວນີ້. ໂດຍ. ເອີ ແຕ່ວ່າ ໂອ້ ເລືອດຫຼາຍ. ໂດຍ ຫຼາຍ ແຕ່ແບບມັນບໍ່ໄດ້ເລິກຫຼາຍ. ແລ້ວບັດນີ້ຂ້ອຍຢ້ານ ຂ້ອຍເອີ້ນທາງນະ ເອີ້ນທາງຍ່າຂ້ອຍ. ຂ້ອຍແລ່ນໜີ. ເຈົ້າລົດອັນ ເຫັນ ເວລາເຫັນເລືອດແລ້ວ ແບບຄ້າຍໆຄືແບບມັນບໍ່ຄັກຕິ? ໂດຍ ແບບເຮົາຢ້ານ ຮູ້ສຶກແບບມັນເປັນແບບໃດກໍບໍ່ຮູ້ ແບບ ເວລາເຫັນເລືອດອອກ ຂ້ອຍຄືກັນໄດ໋ຜູ້ໜຶ່ງ. ໂດຍ. ແບບວ່າເຫັນເລືອດຫຼາຍໆ ຈະເປັນຫຍັງ ຄືແບບໃນຄວາມຮູ້ສຶກນີ້ ຄືແບບມັນ ມັນຄືກັບເຮົາແບບ ແບບວ່າມັນຕຶກໆໆ ຈັ່ງໃດຜູ້ໃນ ເປັນຕາຢ້ານ ແລ້ວກະ ມັນສັ່ນ ໜັງຫົວນີ້ຄືແບບມັນເຍືອກໆ ແມ່ນ ໂລດ ແບບວ່າມັນແບບຂົນເຮົາລຸກຫັ້ນນະ ເຮົາເຫັນແຫຼະ ແບບ ຄືກັບແບບຜີຫຼອກບໍ? ເອີ ແບບນັ້ນແຫຼະ ຄ້າຍໆແບບນັ້ນແຫຼະ ແມ່ນ ແບບວ່າເຫັນເລືອດຫຼາຍໆນະ. ໂດຍ ແຕ່ກະ ຄືເຫັນເລືອດຄົນອື່ນພີ່ນ້ອງ. ໂດຍ ບັດເລືອດເຈົ້າຂອງມັນກໍທຳມະດາເດ້ ທຳມະດາຢູ່ ແຕ່ເວລາເຮົາໄປເຫັນຄົນອື່ນແລ້ວແບບເຮົາເຫັນເລືອດເຫັນຫຍັງເພິ່ນແບບໜ້າເຮົາຄືມຶນ ແບບວ່າມັນ ໂດຍ ຊາໄປເລີຍຫັ້ນນະ. ໂດຍ ແບບມັນຢ້ານພີ່ນ້ອງເອີຍເນາະ. ໂດຍ ແບບນັ້ນແຫຼະ ເວລາຄົນເປັນຫຍັງຂ້ອຍກໍເລີຍແບບບໍ່ຢາກເບິ່ງ. ຂ້ອຍຢ້ານ ແລ້ວກໍຕິດ ແບບຕາ ຄົນເຮົາມັນຕ້ອງ ຄືເປັນໝໍ ເປັນແພດ ເປັນໝໍຄືກັນ ຕ້ອງໃຈເຖິງເດ້. ໂດຍ ແຕ່ເວລາຈັບຄົນເຈັບຄົນເປັນນີ້ເນາະ. ໂດຍ ເວລາລົດລົ້ມຫຼືວ່າອີ່ຫຍັງນີ້ພີ່ນ້ອງເອີຍ ຕ້ອງໃຈເຖິງ ຈັ່ງເປັນ ໂດຍ ແພດ ຫຼືວ່າເປັນອັນກູ້ໄພໄດ້ເນາະ. ໂດຍ ຄືເຮົານີ້ເປັນບໍ່ໄດ້ເດ້ພີ່ນ້ອງເອີຍ. ຢ້ານ ຢ້ານ ຖືວ່າຢ້ານແຮງ ຂະໜາດແມ່ຂ້ອຍເອງເດ້ ຂ້ອຍຍັງແລ່ນໜີ. ກໍຖ້າມັນຮອດແບບວ່າຈຸດທີ່ວ່າມັນຈຳເປັນ ເຮົາກໍຕ້ອງຊ່ອຍເນາະ. ໂດຍ ເຮົາອັນ ກໍຕ້ອງອົດເອົາ. ໂດຍ ອັນນີ້ຄືແບບໃບສາບເສືອພີ່ນ້ອງເອີຍເນາະ. ນີ້ ໃບສາບເສືອ ເຈົ້າ ບ້ານເຈົ້າຮ້ອງໃບຫຍັງນີ້? ອັນນີ້ນະ ເປັນອະບອງ. ອະບອງ. ໂດຍ ເດີ ອ້າຍຊິບອກ ເວລາ ເປັນແຜ ແມ່ນ ເປັນແຜ ຫຼືວ່າເຮົາເຈັບທ້ອງ ແບບວ່າລຳໄສ້ ມັນຊິຮັກສາໄດ້ ເຮົາຕົ້ມ ກິນບໍ່? ແມ່ນ ຕົ້ມນ້ຳມັນແລ້ວກໍກິນ. ແມ່ນບໍ່? ມີແຕ່ໃສ່ຢູ່ໃນແຜ ບີບ ແລ້ວກໍ ຫຼືວ່າທຸບໆ ອັນນີ້ ຢາສະໝຸນໄພນີ້ ສະໝຸນໄພຢ່າງດີເລີຍນີ້ນະ. ນີ້ນະ ແມ່ນ ແຕ່ບາງຄົນນະ ເຂົາເຈົ້າບໍ່ຮູ້ຈັກເດ້. ແມ່ນ ເນາະ ຂ້ອຍຮູ້ແຕ່ ຂ້ອຍກໍຫາກໍຊິໄປເບິ່ງໃນແບບວ່າສະໝຸນໄພພື້ນເມືອງທີ່ວ່າເຂົາເຈົ້າສອນຫັ້ນເດ້. ໂດຍ ເຂົາເຈົ້າສອນວ່າ ອັນໂຕນີ້ນະມັນມີປະໂຫຍດ. ໂດຍ ສາມາດແບບຕົ້ມກິນແລ້ວກໍຮັກສາແບບແຜຢູ່ພາຍໃນໄດ້. ເຫັນບໍ່ ເວລາເຮົາບາດເຮົາຫຍັງນະ ເຮົາເອົາຫຍ້ຳໂຕນີ້ແຫຼະ ມັນກໍສາມາດແບບ ໃສ່ ຫ້າມເລືອດເຮົາໄດ້ເນາະ. ໂດຍ ແມ່ນນະພີ່ນ້ອງເອີຍ ຖືວ່າໂອເຄເດ້ໃບນີ້ນະ ມີປະໂຫຍດຫຼາຍ. ໂດຍ ມັນກໍມີແຕ່ສ່ຳນີ້ເນາະ ມັນກໍບໍ່ຫຼາຍປານໃດເນາະ. ຫຼາຍ ແຕ່ເຮົາຖາງເບິດແລ້ວ. ຕົ້ນນີ້ກໍມີປະໂຫຍດຄືກັນ ຕົ້ນອັນນີ້ນະ ຕົ້ນເຍົານີ້. ແມ່ນ ແຕ່ວ່າເຮົາໃຊ້ບໍ່ເປັນຊື່ໆ. ໂດຍ ແບບວ່າເປັນສະໝຸນໄພພື້ນເມືອງເບິດແຫຼະພີ່ນ້ອງ ແຕ່ ໂດຍ ໃຊ້ບໍ່ຖືກກະບໍ່ດີຫັ້ນນະ. ໂດຍ ອັນນີ້ຊິຈົ່ງແມ່ນບໍ່ນ້ອງ? ໂດຍ ຈົ່ງໄວ້ ຈົ່ງເປັນຫຼັກຮົ້ວໄປເລີຍເນາະ. ຕັດອັນນີ້ອອກກະປູກອີກກະໄດ້. ແມ່ນ ເພາະວ່າຕົ້ນນີ້ແບບມັນອອກງ່າຍ. ບໍ່ວ່າມື້ວານນີ້ມັນ ນີ້ໃຊ້ຊຸມເຈົ້າພັງຫຼັກຢູ່ໃສ? ເອົາຕົວໃດເປັນຫຼັກ? ຕົວນີ້. ມື້ວານນີ້ຂຸດໝ່ອງໃດ? ບໍ່ໄດ້ຂຸດໝ່ອງນີ້ ຢູ່ບ່ອນຫຼັກນີ້ເລີຍ. ເອົາຫຼັກອັນນີ້ເລີຍລະຫວາ? ໂດຍ ລົງໄປພຸ້ນເນາະ. ໂດຍ ມີແຕ່ສັບໆໃຫ້ມັນອັນນັ້ນ. ໂດຍ ເຮົາກໍປັດກວາດແລ້ວກໍຈູດຖິ້ມບາດນີ້ເນາະ. ໂດຍ ບາດນີ້ເຈົ້າຢາກປູກຫຍັງ ເຈົ້າກໍສາມາດປູກໄດ້ບາດນີ້ເນາະ. ໄດ້ ແຕ່ບອກວ່າເຂົາຊິອະນາໄມກ່ອນ. ອະນາໄມກ່ອນ ໃຫ້ມັນອັນນັ້ນກ່ອນ. ໂດຍ ໃຫ້ມັນ ໂດຍ ແປນກ່ອນເນາະ. ໂດຍ ເຂົາບອກວ່າຊິທຸ່ມນຳບໍ່? ຮະ? ທຸ່ມດິນຕໍ່ ດິນມາຈາກໂພນຫັ້ນ ຊິທຸ່ມໃຫ້ມັນພຽງ. ຊິທຸ່ມ ຊິດຸດດອກວ່າ ຊິອັນນັ້ນໃຫ້. ໂດຍ ຊິເຮັດໃຫ້ມັນພຽງ. ໂດຍ ໃຜຊິພອດໃຫ້? ກະຍັງບໍ່ຮູ້ ເຂົາບອກວ່າມີເງິນກ່ອນ ທາງບ່າວຈັນບອກວ່າ. ຕອນນີ້ງົບມີຢູ່ບໍ່ຕອນນີ້? ມີຢູ່ ແຕ່ວ່າ ຍັງມີເທົ່າໃດໃນທີມງານນີ້? ລືມແລ້ວ. ລືມແລ້ວ. ໂດຍ ຊື້ທີ່ເທົ່າໃດເມື່ອວານນີ້ນ້ອງ? 15 ລ້ານ. ແບບວ່າຄ່າຈົດຄ່າແຕ້ມເດ້? ຄ່າຈົດຄ່າແຕ້ມ ລ້ານ 5. ລ້ານ 5. ໂດຍ ລ້ານ 5 16 ລ້ານກັບ 5 ແສນ. ໂດຍ ເນາະ ພີ່ນ້ອງເອີຍ. ກໍຄືທີ່ນ້ອງປັອບນີ້ 15 ເນາະ 20 ຄູນ 20. ໂດຍ ປູກເຮືອນໄດ້ຢູ່ສອງຫຼັງ ພີ່ນ້ອງເອີຍ. ໂດຍ ຄັນວ່າປູກເຮືອນໄດ້ສອງຫຼັງເນາະ ປັອບເນາະ. ໂດຍ ປະມານ ສົມມຸດວ່າປູກນີ້ ປູກມຸມນີ້ນີ້ ເຮືອນນ້ອງປັອບນີ້ ເອົາ ໂດຍ ປູກແລ້ວກໍຫຍັບໄປອີກ ແລ້ວກໍໄດ້ອີກຫຼັງໜຶ່ງ. ໂດຍ ຄະແນນປູກຫຼັງບໍ່ໃຫຍ່ກໍໂອເຄນະ ພີ່ນ້ອງເອີຍເນາະ ປະມານ 6 ຄູນ 5 ເນາະ ຫຼືວ່າຄູນ 7 ກໍໄດ້ ພີ່ນ້ອງເອີຍ. ໄດ້ບໍ່ຊ່ຳເຮືອນຂ້ອຍນີ້? ໃຊ່ ເຮືອນເຈົ້າເທົ່າໃດ ຂະໜາດເທົ່າໃດນີ້? ຂ້ອຍບໍ່ຮູ້. ອ້າຍຄິດວ່າປະມານໜຶ່ງ ຮອດ 6 ເມັດບໍ່? 4 ເມັດ 6 ເມັດຄູນ 6 ເມັດ ປະມານ ຫຼືວ່າ 5 ເມັດຄູນ 5 ເມັດ. ໜ້າຊິ 5 ບໍ່ 5 ກໍ 6 ລະໄປ. ໂດຍ ເນາະ ເບິ່ງອັນດ້ວຍຕາເປົ່າ ພີ່ນ້ອງເອີຍ. ໂດຍ ເຮືອນນ້ອງປັອບນີ້ ບັດນີ້ ອັນນ່າ ເຈົ້າຊິຍ້າຍອອກ ບໍ່ໄດ້ຍ້າຍຕິເນາະ ເພາະວ່າມັນຖືກໝ່ອງນີ້ພໍດີແລ້ວເນາະ. ໂດຍ ທີ່ຂອງເຈົ້າເນາະ ເຮືອນຫຼັງນີ້ເນາະ ປັອບເນາະ. ໂດຍ ຄັນວ່າຊິປຸກກໍຕ້ອງປຸກຢູ່ໝ່ອງນີ້ ພີ່ນ້ອງເອີຍເນາະ. ເອົາ ສົມມຸດວ່ານ້ອງເພິ່ນຊິເຮັດເຮືອນເຮັດຊານຫັ້ນນະເນາະ ໂດຍ ກໍຕ້ອງປຸກຢູ່ມຸມນີ້. ໂດຍ ຕົ້ນໝາກຖິນນີ້ກໍຊິໄດ້ຕັດລົງແຫຼະ ແລ້ວກໍຕົ້ນໝາກມ່ວງໝາກມີ້ນະຕ້ອງ ຕັດອອກ ຕັດອອກ. ໂດຍ ເນາະ ມະຂາມຫວານບໍ່ຫະ? ບໍ່ ສົມ ຕັດອອກກໍໄດ້ ຕົ້ນມະຂາມເຮົາມີຫຼາຍຢູ່. ມີຕັ້ງສາມຕົ້ນພຸ້ນນະ. ມັນເກີດເອງບໍ່ ຫຼືວ່າປູກປ່ຽນ? ກະເຮົາກິນ ແລ້ວບັດນີ້ເຮົາຖິ້ມ ແລ້ວແບບ ເອົາ ຖິ້ມໃນມັນລົງຕິ? ໂດຍ ແລ້ວມັນກໍເກີດ ແລ້ວເຮົາກໍແບບຮັກສາໄວ້. ໂດຍໆ ພີ່ນ້ອງເອີຍເນາະ ກໍເລີຍເຮັດເປັນຂອງເຮົາ. ລອງຕັດເບິ່ງດູຫາ ມັນຊິເປັນສີຫຍັງ? ສີຂາວ. ໂອ້ ບໍ່ແມ່ນສີເລືອດເນາະ ໂຕນີ້ເນາະ. ໂດຍ. ກະແນມຕົ້ນໝາກເຍົາສີເລືອດນີ້ ໂອ້ ຄັກບໍ່? ແບບວ່າສາມາດເອົາເຮັດ ບໍ່ຮູ້ແຫຼະ ແຕ່ຕົ້ນໝາກເຍົາແດງນະ ໂດຍ. ຊິເອົາມາແຊ່ນ້ຳກິນໄດ້. ໂດຍ. ອັນແບບຈັກດີຫຍັງລະ ດີອັນເປັນພວກດີໄອບໍ່ ຫຼືວ່າຫຍັງນີ້ແຫຼະ ປະມານນີ້ແຫຼະ. ໂດຍ. ມັນມີຫຼາຍໆຢ່າງດອກ ແບບວ່າສະໝຸນໄພ ແຕ່ວ່າເຮົາບໍ່ຮູ້ຈັກ. ໂດຍ. ອັນນີ້ສາຍ ອັນນີ້ຄືເອົາມາແຕ່ໃສອັນນີ້ນະ? ອີຫຍັງອະ? ເກັບມາແຕ່ໃສ? ຂ້ອຍບໍ່ຮູ້ຄືກັນ. ອັນນີ້ຫັ້ນ ສາຍໂຕນີ້ຫັ້ນ ຕັ້ງແຕ່ພໍ່ຂ້ອຍຍັງຢູ່ພຸ້ນ ພໍ່ຂ້ອຍເອົາ ຂ້ອຍບໍ່ຮູ້ເປັນ ສາຍນີ້ໃດ. ໂດຍ. ເອົ້າ ສະແດງວ່າປະມານ 7-8 ປີແຫຼະ. ໂດຍ. ທີ່ປະໄວ້ຢູ່ໃນນີ້ນະ. ໂດຍ. ແຕ່ກີ້ຫັ້ນ ບ່ອນເຮືອນຂອງນ້າບ່າວຂ້ອຍຫັ້ນ ໃສ? ບ່ອນເຮືອນຄົວຫັ້ນ ຊິເຮັດເປັນແບບນີ້ ແລ້ວກໍຊິຕາກເຄື່ອງ. ອໍ ແຂວນໄວ້ ແລ້ວກໍ ໂດຍ ເອົາເສື້ອຜ້າມາຕາກ ຕາກມ້ຽນ ແຂວນມ້ຽນຕິ? ໂດຍ. ກະເນາະ ພີ່ນ້ອງ ຄ່ອຍເຮັດຄ່ອຍໄປເນາະ ນ້ອງປັອບເນາະ. ໂດຍ. ແຕ່ວ່າຕົ້ນອັນນີ້ ມັນຄືຕົ້ນຫຍັງຊະ? ຂ້ອຍບໍ່ຮູ້. ເປັນດອກແລ້ວນີ້ ກິນໝາກມັນໄດ້ບໍ່ຈັກອັນນີ້. ແນວໂຕທີ່ວ່າມັນກິນໝາກໄດ້ກໍປະມັນກ່ອນ ເອົາໄວ້ກິນ ຈົ່ງໄວ້ກ່ອນ ເບິ່ງຖາມແມ່ກ່ອນ. ແມ່ນບໍ່? ອັນນີ້ຕົ້ນຫຍັງ? ເຮົາຊິຕັດອອກອັນນີ້ບໍ່? ຫື? ອ້າຍ. ໃຊ່. ຕົ້ນນີ້ ຕັດເອົາແຫຼະ ຊິເປັນຫຍັງ? ເປັນຫຍັງ? ຕັດອອກແລ້ວແຫຼະ. ຈັ່ງໃດເຈົ້າກໍຊິໄດ້ເຮັດຄວາມສະອາດຢູ່ແລ້ວ. ໂດຍ. ໄປເອົາທາງອື່ນກໍໄດ້ດອກ. ໂດຍ. ຕົ້ນຫຍັງຊະນະຢູ່ຫັ້ນ? ຮະ? ເປັນປ່າຢູ່. ໂຕໃດ? ນີ້ຫຼາຍຢູ່. ໂອ້ ຕົ້ນຫຍັງນີ້? ອັນນີ້ນະ ເປັນຮາກຢາບໍ່ຈັກອັນນີ້? ບໍ່ຮູ້ນະ ຕົ້ນໄມ້ຄືກັນ ກໍຊິຕັດອອກໄດ໋. ໝໍພື້ນເມືອງ ອັນນັ້ນ ມາອັນຄອມເມັນມາເບິ່ງດູ ອັນພີ່ນ້ອງ ຖ້າໃຜຮູ້ຈັກເນາະ ມັນຄືຕົ້ນອີ່ຫຍັງນີ້ ດອກມັນເປັນແບບນີ້ເນາະ ສາມາດເອົາໄປຕົ້ມກິນໄດ້ບໍ່ ຫຼືວ່າແນວໃດເນາະ? ແຕ່ບໍ່ໄດ້ປູກຕິນ້ອງປັອບ? ບໍ່ ມັນຊິອອກມາ ງາມເນາະ ດອກມັນເນາະ. ໂດຍ. ອໍ ພີ່ນ້ອງເອີຍ ເບິ່ງ ລອງມາກິນ. ຄິວ. ຄິວ ອັນນັ້ນຄືຫຍັງຊະ? ຫຍັງ? ນ້ອງໆ ມອງຫັ້ນນະ ມັນເປັນຮູ ເປັນອັນຂຸມຫ້ອງນ້ຳບໍ່? ແມ່ນ. ໂອ້ ລະວັງຕົກເດີ. ບໍ່ ບໍ່ເລິກໂຕນີ້ນະ. ຕື້ນບໍ່? ຂ້ອຍນີ້ແຫຼະເປັນຄົນຂຸດນະ ຂ້ອຍຂຸດແລ້ວຂ້ອຍຮູ້ສຶກເມື່ອຍ ແລ້ວຢາກຂຸດອີກ. ເຈົ້າລະຢ່າ ເລີຍໄປຂຸດແບບໄປຊ່ອຍນ້າບ່າວ. ອັນນີ້ບໍ່ ເຈົ້າຂຸດບໍ່ນີ້? ໂດຍ. ຂຸດໄດ້ປະມານເມັດປາຍເນາະ. ໂດຍ. ແລ້ວກໍເມື່ອຍແລ້ວກໍເລີກຕິ? ໂດຍ. ໂອ້ ຄິດວ່າໃຫ້ເຂົາເອົາມາໃຫ້ກ່ອນແລ້ວຊິຂຸດຕໍ່ ແຕ່ເຂົາບໍ່ໄດ້ເອົາມາໃຫ້ໂຄງຫັ້ນ ກໍເລີຍບໍ່ໄດ້ຂຸດອີກ ກໍເລີຍປະກ່ອນຕິ? ໂດຍ. ເອົາໆ ໄປເລາະເບິ່ງກ່ອນຊະເນາະ. ໂອເຄ. ເລາະເບິ່ງແຖວໄອ້ໝ່ອງເພິ່ນສັບກ່ອນພີ່ນ້ອງເອີຍເນາະ. ໂດຍ. ທາງນ້ອງປັອບ ອັນນີ້ບໍ່ຂຶ້ນບໍ່ຊະນ້ອງ? ຫຶ? ນີ້ ອັນພວກໜູພວກຫຍັງບໍ່ຂຶ້ນເຮືອນເຈົ້າບໍ່ເວົ້າ? ຂຶ້ນແຫຼະ ໜູບັກຫຼາຍໆ. ບໍ່ ເຮົາຕ້ອງເຮັດເຮືອນນັ້ນ ມ້ຽນພື້ນຕ່າງຫາກອີກ ເຂົາວ່າເນາະ. ໂດຍ. ຈັ່ງ ມ້ຽນພື້ນຢູ່ເຮືອນຄົວ. ນີ້ ໝາກເຊົ້ານີ້ຄືໝ່ອງນີ້ເນາະ ເຈົ້າເຮັດເນາະ. ໂດຍ ທາງເບິດແລ້ວ ຖ້າໃຫ້ມັນແຫ້ງແລ້ວກໍຊິ ຕົ້ນ ຕົ້ນຫວາຍລາວໃຫ້ບໍ່? ຕົ້ນຫຍັງ? ຕົ້ນຫວາຍລາວໃຫ້ບໍ່ວະ? ບໍ່ໃຫ້ດອກ ເປັນຕົ້ນພໍ່ເຖົ້າອີກຜູ້ໜຶ່ງ. ເດ້ພີ່ນ້ອງ ໝ່ອງແດນເນາະ ແດນຢູ່ໝ່ອງນີ້ ແລ້ວກໍໂຄ້ງໄປຫັ້ນ ສຽງໄປພຸ້ນເນາະ. ແປນແລ້ວບາດນີ້ ຢຸດງານຈັກມື້ນ້ອງປັອບ? ຫຼາຍເຕີບ. ຫຼາຍເຕີບບໍ່? ບອກເພິ່ນລະບໍ່? ຍັງ. ວ່າອອກມາເຮັດວຽກ. ໂດຍ ເຮັດວຽກຊ່ອຍແມ່. ຊິຖາມໝູ່ເບິ່ງກ່ອນວ່າໝູ່ຊິໄປເຮັດວຽກນຳບໍ່ ຄັນໝູ່ຊິເຮັດນຳກໍໃຫ້ໝູ່ສະຫຼັບໄປສະຫຼັບມາ ມື້ອື່ນຂ້ອຍ ມື້ນີ້ໝູ່ ມື້ອື່ນຂ້ອຍ. ເຂົາຊິເອົາຊະບໍ່ແບບນັ້ນ? ເອົາລະຫວາ ເງິນເດືອນກໍຄືເກົ່າ ຄືກັບ 2 ລ້ານນີ້ກໍ ເຮົາກໍແບ່ງກັນປັນກັນກັບໝູ່. ເອົ້າ ຄືວ່າຊິແບ່ງກັນ ມັນກໍຕ້ອງຈ້າງຄົນລະຄົນລະ. ກໍຢ້ານເຂົາບໍ່ຈ້າງເດ້ ຈ້າງຄົນລະຄົນກໍໄຄແດ່. ອັນນີ້ເຮົາກໍເຮັດຄືກັບຂ້ອຍຜູ້ດຽວນີ້ກໍເຮັດ ແລ້ວບັດນີ້ກໍມື້ອື່ນໝູ່ ມື້ຮືຂ້ອຍ ແລ້ວກໍປ່ຽນໄປປ່ຽນມາ ຮອດເງິນເດືອນແລ້ວກໍຊິປັນກັນ. ປັນກັນຄົນລະແສນ. ໂດຍ. ເອີຍ ຄົນລະລ້ານ. ໂດຍ. ເຜີໆບໍ່ໄດ້ຮອດລ້ານໜຶ່ງດອກພີ່ນ້ອງເອີຍເນາະ ຄິດວ່າ. ໂດຍ. ຈະໄປເຮັດແຕ່ລະເທື່ອໄດ້ເງິນເດືອນເທົ່າໃດ? ເຂົາໃຫ້ 2 ລ້ານ 5 ແລ້ວ. ຕອນນີ້ຮອດ 2 ລ້ານ 5 ແລ້ວ. ໂດຍ. ໂຫ ບໍ່ແມ່ນ. ເຮີ້ຍ ຢູ່ນີ້ກໍບໍ່ບອກ ຫາບັກລອນດອນ. ມັນດາບມັນຫາຍມັນອອກບໍ່? ແມ່ເພິ່ນແນວໃດ ແມ່ເຈົ້າຕອນນີ້ເພິ່ນ? ແມ່ຂ້ອຍຫັ້ນໄປດອງ ໄປຊ່ອຍວຽກທາງເຮືອນຂອງດອງເພິ່ນ. ແນວນີ້ນະ. ໂດຍ. ຫຍ້າມັນລາວເດ? ຫຍ້າບໍ່? ຍັງໜ້ອຍດຽວ ຄ່ອຍໆເສຍ ຂ້ອຍກໍຊິເສຍຄືກັນ. ຢູ່ນີ້ຫັ້ນຍັງໜ້ອຍດຽວ ຢູ່ຫັ້ນບັກຫຼາຍໆ. ແຕ່ຂ້ອຍບໍ່ກ້າໄປຜູ້ດຽວ ເພາະວ່າ ເປັນຫຍັງ? ມັນ ທາງໂຕນັ້ນຫັ້ນແບບ ມັນປ່ຽວບໍ່? ມັນມີປ່າຊ້າເດ້ຢູ່ກາງທາງນະ. ໂອ້ ອ້າຍກໍເຄີຍເຫັນຢູ່ຕອນອ້າຍໄປບ້ານວັງເອີຍນະ ຕ້ອງຜ່ານປ່າຊ້າກ່ອນແມ່ນບໍ່? ເອີ ໂດຍໆ. ປ່າຊ້ານັ້ນຫັ້ນມັນ ໃຜຊິກ້າໄປຕິ? ປ່າຊ້ານັ້ນໂຫດເດ້. ຜີຫຼອກບໍ່? ຂ້ອຍຢ້ານເລີຍ. ຄືຂ້ອຍນີ້ ບໍ່ຮູ້ ກາງຄືນນີ້ແທບຊິບໍ່ຢາກອອກຈາກບ້ານເລີຍຂ້ອຍ. ອີ່ຫຼີ. ຂ້ອຍເປັນຄົນຂີ້ຢ້ານເດ້ ກາງຄືນ ຄືກັນ ຢ້ານແຮງ. ຂະໜາດແຖວບ້ານຄືນີ້ ຂ້ອຍຊິໄປ ຄັນແບບປະມານ 9 ໂມງກາຍນີ້ ຊິເອີ້ນຍ່ານຳໃດ ແບບເມືອຢູ່ເຮືອນນີ້ ຍັງຢ້ານ ຕ້ອງຢ້ານ. ແມ່ນ. ມັນມືດເບິດເດ້ເນາະ. ມືດເບິດ. ເວລາມັນຄ່ຳແລ້ວ. ໂດຍ. ແຖວນີ້ມັນກໍ ໂດຍ ມັນມືດເບິດເລີຍ ມັນບໍ່ ມັນ ແຖວເຮືອນຍ່າຂ້ອຍນີ້ມັນມີໄຟ ແລ້ວມັນຊິບໍ່ມືດ ແຕ່ວ່າຄັນເຮົາອອກນອກປະມານຊ່ຳນີ້ນີ້ ມີໄຟ ມັນກໍເຫັນຢູ່. ໂດຍ. ຮຸ່ງຢູ່. ສ່ວນບ້ານນີ້ຂ້ອຍຢ້ານແຮງ. ຫື? ບ້ານນີ້ຄົນບໍ່ຢູ່. ໝ່ອງນີ້ບໍ່? ໂດຍ. ແບບວ່າມັນແບບເປັນເຮືອນຮ້າງນີ້ເນາະ. ໂດຍ. ແບບວ່າມັນກໍຊິ ຢ້ານ ມືດໆແດ່ເນາະ. ໂດຍ. ມືດບໍ່ມີໄຟ ແລ້ວກໍເຮືອນຂ້ອຍຢູ່ຕາລ່າງເຮືອນລະບໍ່ມີໄຟ. ມັນກໍຊິມືດ ຂ້ອຍກໍຢ້ານ. ອ້າວ ກວ້າງເດ້ພີ່ນ້ອງເອີຍເນາະ. ໂດຍ. ທີ່ນ້ອງປັອບນີ້ ນີ້ ໄປນີ້ກໍ ອໍ ສົມມຸດວ່າປຸກເຮືອນຫຼັງນີ້ນີ້ ເອົາປຸກນີ້ ສາມາດປຸກຢູ່ຫັ້ນອີກກໍໄດ້. ໂດຍ. ປຸກມຸມນັ້ນກໍໄດ້. ໂດຍ. ເນາະ ເອົາ ກະຖ້າເບິ່ງເນາະ ທີມງານເພິ່ນແຕ່ລະຄົນເພິ່ນມີງົບເທົ່າໃດພີ່ນ້ອງເອີຍເນາະ ເຮັດ. ໂດຍ. ຫຼັງຈາກທີ່ຊື້ທີ່ຊື້ທາງໃຫ້ນ້ອງປັອບແຫຼະ ເນາະ. ໂດຍ. ຊິເຮັດຫຍັງຕໍ່ບາດນີ້ເນາະ. ໂດຍ. ກໍຖ້າເບິ່ງນຳກັນເດີພີ່ນ້ອງ. ໂດຍ. ອັນນີ້ຄືຕົ້ນໝາກຕ້ອງເນາະ. ອ້າວ ຄືກັນບໍ່? ແມ່ນບໍ່? ໂດຍ ຖືກຕ້ອງ. ເອົາ ໝາກຕ້ອງຕຳກິນແຊບເດ້. ທຳມະດາ. ກິນສົ້ມເນາະ. ໂດຍ. ແລ້ວແຕ່ຄົນມັກເນາະ. ຂ້ອຍມັກ. ແຕ່ວ່າຂ້ອຍມັກແບບ ຫວານ ມັນ ຮົ່ມລື່ນດີອະພີ່ນ້ອງ ມັນມີຕົ້ນໄມ້ຕົ້ນຫຍັງຢູ່ແຖວນີ້ນະ. ມັນຊິບໍ່ໄດ້ຄ່ອຍຮ້ອນ. ແຖວບ້ານນ້ອງປັອບນີ້ແບບມັນບໍ່ຄ່ອນຂ້າງ ເອີຍ ມັນບໍ່ຄ່ອຍຮ້ອນປານໃດຫັ້ນນະ. ໂດຍ. ເນາະ ຢ່າງເຊັ່ນນີ້ແຫຼະ ມັນມີຕົ້ນດູ່ເນາະ ຕົ້ນດູ່ກຳລັງຂຶ້ນມາໃໝ່. ໂດຍ. ເພິ່ນປູກເບິດແລ້ວ ແມ່ນບໍ່ປັອບ? ໂດຍ ປູກເບິດ. ແຕ່ມຸມນີ້ນະຄືຊິບໍ່ປູກຕົ້ນນີ້ເນາະ. ຕົ້ນໃຫຍ່ນີ້ບໍ່ປູກ ຕົ້ນນ້ອຍນີ້ປູກ ແບບທຳມະຊາດ. ໂດຍ. ເພາະວ່າໜ້າຊິຫຼາຍປີແລ້ວ ຕັ້ງແຕ່ນ້ອງປັອບຍັງບໍ່ເກີດ ເພິ່ນວ່າເນາະ. ແມ່ນ. ຕົ້ນນີ້ຄືແບບແກ່ນໜ້າຊິໃຫຍ່ຢູ່ ຄິດວ່າ. ໂດຍ. ແຕ່ຕົ້ນດູ່ນີ້ເປັນຕົ້ນແມ່ຂ້ອຍປູກ. ອ້າວ ແມ່ນບໍ່? ແມ່ນ. ໂອ້ ແມ່ຈະປູກເບິດເລີຍບໍ່? ປູກເບິດ. ປາ ລາວເອົາມາແຕ່ໃສເບ້ຍ? ເປັນຂອງຍ່າເຮົາຢູ່ຝັ່ງ ມັນຫາກບໍ່ ມັນຫາກຕົ້ນແບບງໍລະງ່ອງແງ່ງເນາະ ມັນຕົ້ນບໍ່ຊື່ເນາະ. ບໍ່ຊື່ ແລ້ວມັນບໍ່ຄ່ອຍມີລາຄາ ຕົ້ນນີ້ລາຄາມັນຊິບໍ່ໄດ້ສູງ ປະມານ 500,000 ບາງຕົ້ນ ຄັນມັນມີແກ່ນນະ. ບະ ແຕ່ກີ້ລາຄາບໍ່ເວົ້າເດ້ແຕ່ກີ້. ເພາະວ່າຫວຽດມາຊື້ເດ້. ຕົ້ນດູ່ນີ້ລາຄາແບບສູງນະແຕ່ກີ້ນີ້ ຈັກແລະປັດຈຸບັນນີ້ກໍບໍ່ຮູ້ຄືກັນເນາະ. ອັນນີ້ຕົ້ນດູ່ ແຕ່ຕົ້ນໄມ້ພະຍຸງນະ ຕົ້ນໄມ້ພະຍຸງນະລາຄາຊິສູງ. ອັນນີ້ຫັ້ນຕົ້ນດູ່ຫຼາຍ. ອັນນີ້ດູ່ຫຼາຍ ອັນນີ້ນະ ໂດຍ ຮູ້ຢູ່ ມັນເປັນຫຼາຍໆເດ້. ໂດຍ. ອັນນັ້ນຄະແນນວ່າບໍ່ແມ່ນດູ່ຫຼາຍ ມັນກໍຊິເປັນແບບນັ້ນ ລຽບໆແບບນັ້ນ. ໂດຍ. ອັນນີ້ແມ່ນດູ່ຫຼາຍ ອັນນີ້ກໍດູ່ຫຼາຍ ອັນນີ້ກໍຫຼາຍ. ໂດຍ ໂດຍ. ຫຼາຍເບິດເລີຍນີ້ ຄືກັນ. ເອີ ແມ່ນເບິດເລີຍເນາະ. ໂດຍ. ໂອ້ ຮົ່ມ ແບບວ່າເອົາຕຽງມານັ່ງຢູ່ແຖວນີ້ຖືວ່າໂອເຄເດ້ນີ້. ໂດຍ. ມັນບໍ່ຮ້ອນພີ່ນ້ອງເອີຍ ໂດຍ ເນາະ. ເອີ ກາງຄືນ ເວລາເຮົາຄົນບໍ່ຮູ້ຈັກມາຍ່າງ ບໍ່ຢ້ານລົງນີ້ບໍ່? ບອກແລ້ວ. ເຄີຍບໍ່ ມີບໍ່ຄົນຕົກ? ໂອ້ ຍັງບໍ່ມີ. ເອີ ບໍ່ມີເນາະ. ໂດຍ. ໂອເຄຊະພີ່ນ້ອງເອີຍເນາະ. ໂດຍ. ຂໍໂຕແຫຼະເນາະ ມື້ນີ້ກໍເຂົ້າມາຫານ້ອງປັອບ ນ້ອງປັອບກະທາງປ່າ ອັນທີ່ໃໝ່ເພິ່ນຢູ່ເນາະ ກຳລັງຕື່ນເຕັ້ນກັບທີ່ໃໝ່ເພິ່ນຢູ່ພີ່ນ້ອງເອີຍເນາະ. ໂດຍ. ກໍຄິດຢູ່ບໍ່ ອັນວ່າຊິມີທີ່ມີທາງແບບນີ້? ບໍ່ເຄີຍ. ບໍ່ເຄີຍເລີຍເນາະ. ໂດຍ ບໍ່ເຄີຍຄິດ ແລ້ວກະຈົນມາຮອດຈຸອ້າຍເຂົ້າມາ ຮູ້ລະ ເຂົ້າມາຮູ້ຈຸອ້າຍນຳ ຈຸອ້າຍກໍມາຖ່າຍຄລິບນີ້ລະ ຈຶ່ງແບບ ຈຶ່ງໄດ້ຄິດ ເພາະວ່າຈຸອ້າຍບອກວ່າຊິຊື້ດິນຕອນນີ້ໃຫ້ເດີ ແລ້ວກໍຄິດ ດີໃຈຕະຫຼອດ ດີໃຈຄູ່ມື້ ກໍພາວະນາ ດີໃຈ ເຮົາລຸ້ນຄູ່ມື້ຕິ? ໂດຍ ລຸ້ນຄູ່ມື້ ລຸ້ນຕັ້ງແຕ່ຍັງບໍ່ໄດ້ພຸ້ນນະ ຄິດວ່າຢາກໄດ້ ຢາກໃຫ້ໄດ້ເດ້ ຢາກໃຫ້ບຸນວາສະໜາເຮົາຮອດ ຂໍໃຫ້ໄດ້ເດີ. ຄະແນນວ່າ ຄະແນນບໍ່ຮອດກໍບໍ່ເປັນຫຍັງເນາະ. ໂດຍ ກໍບໍ່ເປັນຫຍັງ ກໍເຮົາກໍຢູ່ຊິນແລ້ວເດ້. ໂດຍ ຄືກັບດິນເຮົາເອງເລີຍ ມັນເປັນແບບນີ້ ເພາະວ່າເຮົາຢູ່ດົນເຕີບ ຕັ້ງແຕ່ນ້ອຍຈົນເຮົາໃຫຍ່ປານນີ້ ເຮົາກໍບໍ່ໄດ້ຄິດຫຍັງແລ້ວ ເນາະ. ແຕ່ຖ້າເຮົາຜິດຂຶ້ນມານີ້ ເຮົາກໍຊິຄິດ ແຕ່ນີ້ເຮົາຍັງບໍ່ທັນໄດ້ຜິດຫຍັງ ກໍ ແມ່ນ ຖ້າເຮົາຜິດອີ່ຫຍັງສັກຢ່າງນີ້ ຄືແບບ ໂດຍ ບາງທີລາວອາດຊິບໍ່ໃຫ້ຢູ່ເນາະ. ໂດຍ. ທີ່ທາງອັນຂອງແມ່ຕູ້ກຸ່ມພີ່ນ້ອງເອີຍເນາະ. ໂດຍ. ໂອເຄຊະພີ່ນ້ອງ ຢູ່ດີມີແຮງ ໂດຍ ເບິດສູ່ຜູ້ສູ່ຄົນເນາະ. ດີໃຈກັບ ໂດຍ ນ້ອງປັອບເດີ ປັອບເດີ. ໂດຍ ຂໍໃຫ້ອ້າຍຢູ່ດີມີແຮງຄືກັນເດີ ຂອບໃຈຫຼາຍໆ. ຂໍໃຫ້ອ້າຍໄປໃສມາໃສກໍຂໍໃຫ້ຄົນຮັກຄົນແພງເດີ ຂໍໃຫ້ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ພະເຈົ້າອວຍພອນເດີ. ໂດຍ ຂອບໃຈຄືກັນເນາະ ແລ້ວກໍ ໂດຍ ຂອບຄຸນຜູ້ໃຫຍ່ໃຈດີ ໂດຍ ເນາະ ທີ່ສຸດຊ່ວຍນ້ອງປັອບເພິ່ນເຂົ້າມາ ໂດຍ ຫັ້ນແຫຼະເນາະ. ໂດຍ ກໍຕ້ອງຂອບຄຸນພວກທາງຜູ້ໃຫຍ່ໃຈດີອ້າຍເພິ່ນນຳເດີ ເພາະວ່າຍັງບໍ່ທັນໄດ້ເກັ່ງຫຼາຍປານໃດ. ໂດຍ ທຸກໆຄົນ ແລ້ວກໍຝາກຂອບຄຸນຂອບໃຈທາງ FC ແລ້ວກໍທາງແບບຜູ້ຄົນ ຄົນແບບຄົນຊົມເບິ່ງ ກໍຂ້ອຍກໍເວົ້າບໍ່ເປັນແດ່ ທີ່ຄອຍເບິ່ງ ແລ້ວກໍ ໂດຍ ຄອຍຊົມ ແລ້ວກໍຄອຍເປັນກຳລັງໃຈໃຫ້ເນາະ. ໂດຍ ກໍຂອບໃຈຫຼາຍໆເດີ ຝາກເບິ່ງ ແລ້ວກໍຝາກຊົມໄປດົນໆເດີ ແລ້ວກໍຝາກໄປຕິດຕາມອ້າຍເພິ່ນນຳ. ໂອເຄ ເອົາ ຂອບໃຈຫຼາຍໆເນາະ. ໂດຍ ເອົາ ສະບາຍດີລະ. ໂດຍ ສະບາຍດີເດີ. ເຂົ້າໄມໃນບາດນີ້ ທາງນ້ອງປັອບພີ່ນ້ອງເອີຍ ດີໃຈ ໂອ້ຍເນາະ ດີໃຈນຳນ້ອງເພິ່ນ ເຮົາກໍໄດ້. ເອົາ ໂອເຄ ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ ພົບພໍ້ກັນຄລິບໜ້າຄລິບໃນເນາະ ຖ້າຕິດຕາມເບິ່ງນຳກັນເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວ ສະບາຍດີ ພໍ້ກັນໃໝ່ພີ່ນ້ອງ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມ ເພີ່ມເຕີມຄືເຂົ້າມາຫາທາງນ້ອງປັອບເພິ່ນພີ່ນ້ອງເອີຍເນາະ. ຫຼັງຈາກທີ່ຊື້ທີ່ຊື້ທາງເນາະ ໃຫ້ເພິ່ນແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ ທາງທີມງານເມື່ອວານນີ້ພີ່ນ້ອງເອີຍເນາະ ຖືວ່າ ໂອ້ ຄຶກຄື້ນຂະໜາດເນາະ ຊື້ທີ່ໃຫ້ນ້ອງປັອບພີ່ນ້ອງເອີຍ. ມື້ນີ້ກະມາຖືກຈັງຫວະນ້ອງເພິ່ນຖາງປ່າຖາງນີ້ແຫຼະພີ່ນ້ອງ ບ່ອນທີ່ໃໝ່ເພິ່ນນີ້ແຫຼະເນາະ. ເອົາ ໄປເບິ່ງໄປຊົມນຳກັນ ດຽວໄປຫານ້ອງປັອບກ່ອນພີ່ນ້ອງ.